ສະບາຍດີ ສະຫວັດດີເນາະພີ່ນ້ອງ. ມື້ນີ້ບ່າວຊຽງນ້ອຍກໍຊິມາເຮັດກັບເຂົ້າກັບນ້ຳຄືເກົ່າເນາະ. ເພາະວ່າຫຼັງຈາກທີ່ມາຈາກວຽງຈັນ ຣີວິວວິດີໂອໃຫ້ເບິ່ງຢູ່ເນາະ ຜັດຫົວຜັກແກ້ວຕ່າງໆ ຢູ່ລາວເຮົາເນາະ. ມື້ນີ້ບ່າວລາວກໍຊິມາເຂົ້າຄົວເຮັດກັບເຂົ້າກັບນ້ຳຄືເກົ່າມື້ນີ້. ມື້ນີ້ບ່າວລາວມາເຮັດໄກ່ຂົ້ວສະເດົາເນາະພີ່ນ້ອງ ເຮັດເຫຼົ້າຂາວ ເປັນຈັ່ງໃດເນາະ ຮັບຊົມກັນເລີຍເນາະພີ່ນ້ອງເນາະ. ໄກ່ນີ້ບ່າວຊຽງນ້ອຍລ້າງໄວ້ແລ້ວເນາະ ແລ້ວກໍສະເດົາເນາະພີ່ນ້ອງ. ເຄື່ອງປຸງກໍຈະມີກະທຽມ ແລ້ວກໍພິກ. ເຄື່ອງປຸງກໍຈະມີປະມານນີ້ເນາະພີ່ນ້ອງເນາະ. ຫອມ ຈະເອົາມາຕຳເຄື່ອງກັນເລີຍເນາະພີ່ນ້ອງ. ຕຳດ້ວຍເກືອຈັກໜ້ອຍໜຶ່ງ ຕຳໃຫ້ພິກລະອຽດ. ຕຳໃຫ້ມັນຫຍາບໆ ພີ່ນ້ອງ ສ່ຳນີ້ກໍພໍລະ ຂົ້ວໄດ້ລະ ຂົ້ວແບບບ້ານໆເຮົາເນາະ. ໃສ່ນ້ຳມັນພືດລົງໄປຈັກໜ້ອຍເນາະ. ຕາມດ້ວຍພິກແກງເດີພີ່ນ້ອງ. ຕາມດ້ວຍໄກ່ລົງໄປ. ຂົ້ວໃຫ້ພິກແກງມັນເຂົ້າກັນເນາະພີ່ນ້ອງ ຂົ້ວໄປເລື້ອຍໆ. ເຕີມດ້ວຍນ້ຳຊຸບເນາະພີ່ນ້ອງ. ໃຫ້ມັນເດືອດປະມານສັກ 2 ນາທີ ແລ້ວເຮົາມາປຸງລົດກັນເນາະພີ່ນ້ອງເນາະ. ນີ້ເຮົາກໍມາປຸງລົດກັນເລີຍເນາະ. ນ້ຳຕານ ລົດດີ ແປ້ງນົວພີ່ນ້ອງ ຊູລົດນັ້ນລະ ພາສາໄທ. ນ້ຳປາພີ່ນ້ອງ ຈັກໜ້ອຍໜຶ່ງ. ຫຼັງຈາກນັ້ນເຮົາມາປິດຝາໄວ້ປະມານ 3 ນາທີພີ່ນ້ອງ ແລ້ວຈຶ່ງມາໃສ່ສະເດົາເນາະ. ເຮົາມາຊີມລອງເບິ່ງເນາະພີ່ນ້ອງ ວ່າລົດຊາດມັນຊິເປັນຈັ່ງໃດເນາະ. ແລ້ວຈັ່ງມາຄ່ອຍໃສ່ສະເດົາເນາະ. ໂອ້ ຊີມເບິ່ງກ່ອນເນາະ ລົດຊາດຊິເປັນຈັ່ງໃດເນາະ. ແຊບ ແຊບ ແຊບ. ເຮົາມາຕາມດ້ວຍສະເດົາເນາະ ເອົາສະເດົາລົງໄປເລີຍເນາະ. ລົດໃຫ້ມັນເຂົ້າກັນເນາະພີ່ນ້ອງ. ສິ່ງທີ່ຂາດບໍ່ໄດ້ຄືສັບສາຍແຂງພີ່ນ້ອງ ເຫຼົ້າຂາວພີ່ນ້ອງ 40 ດີກຣີ ໃສ່ຈັກໜ້ອຍໜຶ່ງ ໃສ່ເບິດຂວດນີ້ຊິເມົາເດີ ໜ້ອຍໜຶ່ງ. ອຸ້ຍ ກິ່ນຫອມໂຫຍເລີຍ. ຕົ້ນຕໍ່ໄປເນາະພີ່ນ້ອງ ຂົ້ວແລ້ວຫອມກິ່ນສະເດົາເລີຍພີ່ນ້ອງເອີຍ. ໜ້າກິນເລີຍພີ່ນ້ອງເອີຍ ໄກ່ຂົ້ວສະເດົາເນາະ. ເອົາມາລອງຊີມເບິ່ງເລີຍເນາະ. ມາພີ່ນ້ອງ ຂໍອະນຸຍາດຈັກບາດນີ້ຮະ ຊີມເບິ່ງນຳກັນເນາະ ເຂົ້ານຳກັນຈັກບາດເນາະ. ພາກັນຊີມເບິ່ງໃຫ້ເບິ່ງເນາະ ເປັນຈັ່ງໃດ. ຂົ້ວໄກ່ໃສ່ໃບສະເດົາພີ່ນ້ອງ. ຂົມອຳລຳພີ່ນ້ອງ ເຫຼົ້າຂາວພ້ອມ ຫອມກິ່ນເຫຼົ້າຂາວ ແຊບເລີຍ. ມາ ມາ ມາກິນນຳກັນພີ່ນ້ອງ. ຂໍອະນຸຍາດເດີພີ່ນ້ອງ ໃສ່ມືໃສ່ຕີນນະບັດນີ້. ຈັ່ງໃດກໍໄດ້ເບິ່ງຄລິບແລ້ວ ຢ່າລືມກົດຕິດຕາມບ່າວຊຽງນ້ອຍເດີພີ່ນ້ອງເດີ ກົດໄລກົດຊັບສະໄຄຣບ໌ໃຫ້ແດ່ ບໍ່ແມ່ນກົດຂ່າກົດຕະໄຄເດີພີ່ນ້ອງ ກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ແດ່. ສຳລັບຄລິບນີ້ຂໍກາບສະບາຍດີພີ່ນ້ອງ ສະຫວັດດີພີ່ນ້ອງ.